ປະເທດເປັນບ້ານ ທະຫານເປັນຮົ້ວປ້ອງກັນ. ສານທະຫານແມ່ນອົງການພິພາກສາໜຶ່ງໃນລະບົບສານປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ສ້າງຕັ້ງຂຶ້ນໃນກອງທັບປະຊາຊົນລາວ, ສະມາຊິກພັກ ແລະ ພະນັກງານນັກຮົບໃນທົ່ວສານທະຫານ ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ມີຄວາມສະຫງົບ, ມີຄວາມຈົງຮັກພັກດີ, ສັດຊື່ບໍລິສຸດ, ຍອມອຸທິດຕົນເພື່ອພາລະກິດຂອງພັກ, ມີສະຕິຕໍ່ການຈັດຕັ້ງປະຕິບັດລະບຽບວິໄນຂອງກອງທັບ, ກົດໝາຍຂອງລັດໄດ້ເປັນຢ່າງດີ, ມີຄວາມສາມັກຄີເປັນໜຶ່ງດຽວ ແລະ ເຮັດສຳເລັດໜ້າທີ່ການເມືອງທີ່ພັກລັດ ແລະ ກອງທັບມອບໝາຍໃຫ້. ຊົມເຊີຍວັນສ້າງຕັ້ງສານທະຫານ 13 ກໍລະກົດ 1982 ຫາ 13 ກໍລະກົດ 2026 ຄົບຮອບ 44 ປີ ຢ່າງສຸດໃຈ. ກວ້າງໃຫຍ່ໄພສານ.